ນີ້ ແລ້ວອັນລູກຫຼານນີ້ລາວບໍ່ຕ້ອງຊວນໄປເດີ. ອໍ ບໍ່ໄດ້ຊວນໄປນີ້ ແມ່ຮັບໄປຄົນດຽວ. ຄັນສົມມຸດວ່າເຮົາເອົາໄປເນາະ ເຮົາເອົາໄປ ເຮົາເອົາອີຈອມອີນັ້ນໄປແລ້ວ ບ່າວວາດມັນຊິເອົາໂກ ບ່າວວາດມັນຊິເອົາໄປເຮັດເມຍ. ອີວາດນີ້ ຢ້ານອີວາດຊິເອົາເຮັດເມຍ. ແລ້ວອີວາດນັ້ນມັນຂີ້ຄ້ານ ມັນຂີ້ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ໝົດທຸກຜູ້ທຸກຄົນທີ່ເຂົ້າມາຊົມຄລິບວິດີໂອຂອງສາວນົກເນາະ. ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງນົກນ້ອຍບ້ານນາ ເຊັ່ນເກົ່າເຊັ່ນເຄີຍນະທຸກຄົນເນາະ. ໂອ້ ໄອ້ບຸນຫຼອດ ບໍ່ນຸ່ງໂສ້ງ ຫຼິ້ນຫາ ໂນ່ໆໆ ບໍ່ໄດ້ ຫຶ ຫຶ ມາ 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 ເບິ່ງ ເບິ່ງ ເບິ່ງແມ່ນົກຢືມແດ່ ມາ ມາ ແມ່ນົກຟັນອັນນັ້ນ ມາ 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 ນີ້ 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 ນີ້ແມ່ນົກຟັນ ນີ້ ນີ້ ຟັນນີ້ອອກກ່ອນເນາະ ຟັນນີ້ກ່ອນ ແມ່ນົກຢືມຟັນນີ້ບຶດໜຶ່ງເດີ ບຶດໜຶ່ງແມ່ນົກໃຫ້ເດີ ບຶດດຽວເດີ ບຶດດຽວເນາະ ດຽວ ຟັນນີ້ກ່ອນເນາະ ປ້າໂທ້ ໝາກຫຼອດ ໄດ້ໝາກຫຼອດມາແຕ່ໃສເນຍ? ເອົ້າ ຕິກເອົາມາ? ບໍ່ແມ່ນ ຜູ້ໃດເອົາມານະ? ຮະ? ຜູ້ໃດເອົາມານີ້? ຜູ້ລາວເອົາມາແຫຼະ ມາປະໄວ້ນີ້. ຜູ້ລາວເອົາມາ? ເອີ ແມ່ນຜູ້ໃດຫັ້ນເອົາມາ? ຈັກ ບໍ່ຮູ້ ບໍ່ເຫັນໂຕ ເຂົາມາປະໄວ້ນີ້. ຕິກ ຕິກ ຜູ້ໃດເອົາໝາກຫຼອດມານະ ຕິກ ຕິກ ຕິກບໍ່ປາກ. ນີ້ ອີແມ່ຈີເຂົ້າໄປປ່າມື້ນີ້. ອັນນີ້ລູກຫາຄ່າຍອດບຸນເດີ. ມີຍອດບຸນ ຍອດບຸນ ອັນ ສີ່ມັດທຸກຄົນ ມີຍອດບຸນສີ່ມັດ. ສີ່ມັດ. ຄັນໄລ່ໃສ່ເຮົາຊື້ຕາມຕະຫຼາດໃຫ້ກະ ເງິນນີ້ກະເຫຼືອຍອດບຸນແລ້ວ. ເຫຼືອກະຍອດບຸນ. ເອີ ແລ້ວສະໄດແມ່ເອົາເຂົ້າບໍ່? ຮະ? ເອົາເຂົ້າ? ແມ່ມັນບໍ່ເຂົ້າ ແມ່ບໍ່ເອົາ. ເຂົ້ານັ້ນບໍ່ເອົາ? ໂອ້ ບໍ່ເອົາ ມາທະນາກ່ອນ. ເອີ ອັນເຂົ້າອັນອີແມ່ເອົາໄປຍັງຢູ່? ໝົດແລ້ວ. ໝົດແລ້ວນະ ອັນລະຍັງບໍ່ເອົານະ? ອໍ ແມ່ໄປເອົາທີ່ພໍ່ວາດ. ຮະ? ພໍ່ວາດຢູ່ຫັ້ນ ພໍ່ວາດກໍມີເຂົ້ານະ. ພໍ່ວານຫຼືບ່າວວາດກໍ? ພໍ່ວານນັ້ນແຫຼະມີເຂົ້ານະ. ເອີ ແລ້ວອັນ ເຂົາເອົາຫຍັງ? ຍອດສອງຍອດ. ເອີ ອັນເຂົາ ອັນພໍ່ວານເພິ່ນເອົາຍອດບຸນນຳ ແລ້ວເຂົາເຈົ້າເອົາເຂົ້າໃຫ້. ເອີ ເອົາເຂົ້າໃຫ້. ເອີ ແລກເອົາເຂົ້ານຳພໍ່ວານຢູ່ອັນຕູບຫັ້ນຕິ? ພໍ່ວານ ພໍ່ວານແມ່ວານນີ້ກໍວ່າມາເອົາເຂົ້າຢູ່ນີ້. ເອີ ພໍດີແຫຼະ ສະນະ ຄັນອັນຊັ້ນກະບັດມາເຮືອນນ້າເດີ. ເອີ ມາທະນາກ່ອນ. ມື້ນີ້ແມ່ໄປຊື້ເອົາໂຄມຕັ້ງຫົວ. ເອີ ແມ່ມານີ້ ຊິໄປຊື້ເອົາໂຄມ. ໄປຊື້ເອົາໂຄມຕັ້ງຫົວ ບໍ່ມີໄກ່ ບໍ່ມີເອົາປູເອົາປານະ. ເອີ ຊື້ແລ້ວກໍຊາກ ຊາກໄວ້ໃຫ້ມັນເຕັມ ແລ້ວຈັ່ງເອົາໄປ ມັນຈັ່ງຄຸ້ມດົນ. ເຮົາອັນຊື້ມາແລ້ວເຮົາບໍ່ຊາກ ເຮົາບໍ່ອັນຊາກໄຟ ແລ້ວເຮົາເອົາເຂົ້າໄປປ່າ ໄປເຍືອງຢູ່ປ່າ ແລ້ວມັນກໍປຶດດຽວໜຶ່ງມັນກໍດັບ. ກໍດັບຫັ້ນແຫຼະ. ເອີ ໃຫ້ນ້າມາມັນກໍບໍ່ຄຸມເພີງອີກ. ບໍ່ຄຸມເພີງອີກ. ເອີ ແລ້ວອັນ ຕົກລົງອີແມ່ຈິອອກໄປບ້ານກ່ອນ ໄປຊື້ເອົາອັນໂຄມ ຊື້ເອົາໄຟສາຍກ່ອນ. ໄຟສາຍ ຕັ້ງຫົວກ່ອນ. ເອີ ໄປຊື້ເອົາເດີ ລູກເອົາເງິນໃຫ້ລະ. ຈັ່ງຊີ້ແຫຼະທຸກຄົນເອີຍ ຄ່ອຍຫັດ ຄ່ອຍສອນໄປໃຫ້ເຂົາເຈົ້າຮູ້ຈັກແລກຈັກປ່ຽນໄປເນາະ. ແລ້ວເຂົາໃຫ້ໄປເອົາຢູ່ອັນນຳພໍ່ຫວານຢູ່ນາພຸ້ນເນາະ. ແປະນາຫັ້ນ. ເຂົາຢູ່ແປະນາຫັ້ນ. ໂດຍ ພໍດີເພິ່ນເອົາຍອດບຸນມາມື້ວານນີ້ ເພິ່ນມາແລກເອົາຢູ່ຫັ້ນເດ້. ຄັນນາ ຍາມຝົນຕົກເຢັນ ແມ່ຊິມາຢູ່ນີ້. ແມ່ບໍ່ໄປລະ. ແມ່ນແນ່ ແມ່ບໍ່ໄປຊິເດີໄດ້ ແມ່ຢູ່ອັນນີ້. ແມ່ນແນ່ ອັນ ບັດຍາມຝົນຍາມນັ້ນໄປ ເຮົາຫາຂອງກິນກໍຍາກ ດັງໄຟກໍຍາກ ປຸກຕູບບາຕອງບໍ່ດຽວໜຶ່ງລົມພັດມາມ້າງ. ມ້າງ ຈັກໜ້ອຍເຂົາກໍເຮັດເຮືອນແລ້ວ ແລ້ວກໍມາຢູ່ເຮືອນເຮົາ ຢູ່ເຮືອນໃຜເຮືອນມັນ. ເຮັດສວນມັນຢູ່ອັນຕົ້ນຢູ່ນີ້. ຢູ່ນີ້. ນີ້ລຳມັນອີ່ແມ່ຍັງບໍ່ໄດ້ໄປເອົາເທື່ອ. ລຳມັນກໍບໍ່ໄດ້ໄປເອົາ ໂທມາ ອີ່ຄິງມາກ່ອນ. ໄປລະເຫັນລະຊວນມາເດີ ໄປເຮົາໄປເອົາລຳມັນເຮົາໄວ້ ຈັກໜ້ອຍມັນອີ່ແຫ້ງ ເຮົາຈິບໍ່ມີອັນປູກ ຈັກໜ້ອຍເຮົາປະຢູ່ຫັ້ນເຫິງ ຈັກໜ້ອຍມັນແຫ້ງມັນຕາຍກໍ. ມັນແຫ້ງມັນຕາຍກໍ. ມາອັນ ອີ່ແມ່ໄປເຫັນພໍ່ຄິງລະຊວນວ່າ ໄປ ໄປເອົາລຳມັນຊີ້ເດີ. ອີ່ລູກບອກໃຫ້ໄປອັນເອົາລຳມັນ ອັນອີ່ເຮົາອີ່ແມ່ມາຢູ່ນີ້ລະ ອັນລູກກະຈິ ອັນໂຫເອົາລົດອີ່ຫໍ່ຢູ່ນັ້ນພຸ້ນ ໂຫເອົາລົດ ຫໍ່ລົດແມ່ຢູ່ນາກອງຫັ້ນ. ນາກອງຫັ້ນລົດ ໂຫເອົາວ່າ ອັນມື້ນີ້ລູກອີ່ອັນຢືມລົດມາຕ່າງລຳມັນໃຫ້ແມ່ມິດເດີ ເອົາວ່າຊັ້ນນີ້ ເຂົາກໍໃຫ້ເອົາມາ ເຮົາກໍໄປຕ່າງເອົາມາໄວ້. ຕ່າງມາໄວ້ ຕ່າງມາຈຸ້ມໄວ້ແບບອັນຂອງລູກສາວຈັນລີຫັ້ນ. ລູກສາວຈັນລີຫັ້ນ. ເອົາໄວ້ແບບອັນຂອງລູກສາວລີຫັ້ນກະມັນຈັ່ງບໍ່ຕາຍອັນນັ້ນນະ. ເຮົາເອົາໄປປູກກະງາມຫົວໃຫຍ່ ເນາະ. ຄັນເຮົາເອົາປະໄວ້ພຸ້ນແລ້ວມັນໄປປູກແລ້ວມັນຫົວມັນບໍ່ຢາກໃຫຍ່ນະ. ບໍ່ໄດ້ຍັກ. ບັດເຮົາງັດກະມັນຫົວນ້ອຍ ເຮົາກໍບໍ່ໄດ້ຫຼາຍ ບັດຂາຍກໍບໍ່ໄດ້ເງິນຫຼາຍ. ບໍ່ໄດ້ເງິນຫຼາຍ. ປາດໂທ້ ຊົງຜົມເພິ່ນເຮັດຊົງຮ່ອນໄກ່ໄດ໋. ບັກງາມໆເນາະ ເປັນຊົງຮ່ອນໄກ່ເລີຍ. ຢ່າຕັດຜົມເດີລູກເດີ ໃຫ້ມັນຍາວໆ ແລ້ວແມ່ນົກອີ່ຫາໄປອັນຕັດຢູ່ຮ້ານເອົາ ໄປແປງເຮັດຊົງງາມໆຢູ່ຮ້ານເອົາ. ໄປຄັນເຫັນເຂົາອັນພໍ່ບຸນໄທກັບແມ່ນົກໃຫຍ່ກໍບອກເຂົາ ຊວນກັນວ່າ ໄປ ໄປເອົາລຳມັນເຮົາ ຊັ້ນນີ້. ໄປເອົາລຳມັນເຮົາ. ມັນແດດຮ້ອນແລ້ວ ຢ້ານລຳມັນເຮົາຊິຕາຍໝົດ. ແມ່ນແຫຼະ ຊິຕາຍໝົດ. ບໍ່ໄດ້ປູກຫຍັງ. ແລ້ວເຮືອວ່າອັນ ເຮືອເຈົ້າຂອງສວນເຂົາ ເຂົາອັນຢາກໃຫ້ສຽບໃໝ່ ເຮົາກໍມັນໄດ້ເອົາອອກສວນໃຫ້ເຂົາແດ່. ສວນແດ່. ເພາະວ່າເຂົາກໍງັດມັນແລ້ວລະເດ້. ກໍມັດມັນແລ້ວລະເດ້. ລູກເຕົ້າກິນເຂົ້າແລ້ວບໍ່ລູກ? ກິນແລ້ວ. ກິນແລ້ວ. ກິນເຂົ້າກັບຫຍັງ? ຮະ? ນ້ອງເຕົ້າກິນເຂົ້າກັບຫຍັງ? ເຕົ້ານ້ອຍ. ແລ້ວອັນ ອີ່ແມ່ອອກໄປອັນຊື້ເອົາໂຄມ ແລ້ວອີ່ແມ່ກໍຊິເຂົ້າໄປປ່າມື້ ອີ່ໄປມື້ເຊົ້າມື້ສວຍ ອີ່ໄປຕອນໃດ? ໄປມື້ແລງ. ໂອ້ ໄປມື້ແລງ. ແມ່ນໆ ມື້ແລງຈັກໄປເນາະ. ມື້ແລງຍັງຄ່ອຍໄປ. ຄັນຊ່ຳນີ້ອອກໄປອັນເລີຍແຮກະຊິໄດ້ເນາະ ສະວ່າຍັງຊິໄດ້ອັນອອກໄປຊື້ໂຄມຊື້ໄຟສາຍຢູ່ເນາະ. ແລ້ວນີ້ ແລ້ວອັນລູກຫຼານນີ້ລາວບໍ່ຕ້ອງຊວນໄປເດີ. ອໍ ບໍ່ໄດ້ຊວນໄປແນ່ ແມ່ໄປຄົນດຽວ. ອີ່ແມ່ໄປແລ້ວກໍໄປຄົນດຽວເອົາ. ແລ້ວອັນ ຄັນສົມມຸດວ່າເຮົາເອົາໄປເນາະ ເຮົາເອົາໄປ ເຮົາເອົາອີ່ຈອມອີ່ນັ້ນໄປແລ້ວ ບ່າວວາດມັນຊິເອົາໂກ ບ່າວວາດມັນຊິເອົາໄປເຮັດເມຍ. ອີ່ວາດນີ້ ຢ້ານອີ່ວາດຊິເອົາເຮັດເມຍ. ແລ້ວອີ່ວາດນັ້ນມັນຂີ້ຄ້ານ ມັນຂີ້ຄ້ານແລ້ວ ມັນຊິບໍ່ມີໃຫ້ຫາຂອງກິນລ້ຽງອັນອີ່ຈອມຫຼານເຮົາ. ແລະອີ່ຈອມຫຼານເຮົາຊິໄດ້ໄປຫາປູຫາປາມາໃຫ້ອີ່ວາດກິນແຫຼະ. ມັນຂີ້ຄ້ານເດ້ ອີ່ວາດນະ. ແລ້ວອີ່ແມ່ບໍ່ຕ້ອງຊວນໄປເດີ. ເອົາ ໄກ່ໜ້ອຍເນາະ. ຢ່າ ເຮົາເຂົ້າຢູ່ນີ້ ແລ້ວກະຈັກໜ້ອຍເຂົາເຮັດເຮືອນແລ້ວ ອີ່ແມ່ກໍອອກມາຢູ່ນຳຫຼານ ນຳລູກນຳຫຼານເດີ. ມາຢູ່ນຳລູກນຳຫຼານ ທີ່ມີຫຍັງກະຊອກຫາກິນຢູ່ນີ້. ຊອກກິນຢູ່ ໄປອັນຢູ່ໃນປ່າມັນກະຫາກິນຍາກແລ້ວເນາະ. ເຮັດຍາກ. ມີແຕ່ໄປໄກໆ ໂອ້ຍ ບໍ່ລ້ອນເມື່ອຍ. ເມື່ອຍ. ນີ້ແມ່ໄປຊື້ເອົາໂຄມ ແມ່ໄປລະໄປເບິ່ງໝາກຄໍ ໝາກຄໍເບິ່ງເປັນກໍປ້ຳລົງ ເກັບລວກເບິ່ງ ເບິ່ງລັກແຊບໆ ນີ້ກໍເອົາມາ. ຄັນຕົ້ນມັນບໍ່ສູງແທ້ ແມ່ນເອົາມາຊີມເບິ່ງກ່ອນ ແມ່ນເອົາແລ້ວກໍມາຕົ້ມລວກເບິ່ງ ຄັນວ່າມັນເປື່ອຍ ມັນແຊບ ແລ້ວກໍເຮົາກໍອັນ ໃຫ້ຜູ້ຊາຍຂຶ້ນເອົາ ປ້ຳ ເອົາ ຄັນເຮົາປ້ຳແລ້ວ ບາດເຮົາຊິໄປເອົາປີໜ້າແລ້ວ ມັນຊິບໍ່ມີອັນກິນ. ອັນກິນ ມັນເບິດ ມັນເບິດແລ້ວ. ຄັນອີ່ແມ່ ຄັນອີ່ເຮົາມາຢູ່ພີ້ເນາະ ບັດຍາມໝາກມ່ວງມາ ເຮົາກະເອົາລົດຊິງໄປເກັບໝາກມ່ວງ. ໄປເອົາໝາກມ່ວງ ເກັບໝາກມ່ວງ ໄດ້ໝາກມ່ວງຫຼາຍໆ ແລ້ວເຮົາກະມາ ມາແລ້ວ ຄັນມີໝາກມ່ວງແຊບໆ ເຮົາກະຂາຍເນາະ. ໄປຂາຍ. ກິນແຕ່ໝີ່ດິບ ນາງອັນນີ້ນີ້. ໝີ່ດິບບໍ່ໄດ້ຕົ້ມແຫຼະ. ເອົາໝີ່ໜຶ່ງ. ໃຫ້ນ້ອງກິນນຳເດ້. ເອົາໃຫ້ນ້ອງກິນນຳ. ເອົາໃຫ້ນ້ອງກິນ. ແມ່ນຫຍັງວ່າບຸນຫຼອດ? ເອົາລູກນຸ່ງສົ້ງເອົາລູກ. ນຸ່ງສົ້ງ ນຸ່ງສົ້ງໄວ້ ນຸ່ງສົ້ງໄວ້. ຢ່າ ນຸ່ງສົ້ງເດີ ນຸ່ງສົ້ງເດີ ເລັວສຸບໃສ່ເລີຍ. ໂອ້ ນ້ຳຕົກ ນ້ຳຕົກ. ປາດໂທ້ ນ້ອງເຕົ້າໄປເອົາມາໄວ້ ໄປລູກ ໄປເອົາເກືອໄວ້ ໄປ ອີບຸນຫຼອດ ອີປັດຕົກເລີຍ ໄປ. ແລ້ວໆ ບັດນີ້ ປາດ ບັກງາມໆ ບັດນີ້. ເຮຍລູກ ເອົາມາໄວ້ ເຮຍລູກ ເອົາໄວ້ຫັ້ນນີ້. ແມ່ນຫຍັງບຸນຫຼອດ? ຊົງກໍປຽກ ແມ່ປູກັບລູກຊົງປຽກ. ແກະອອກໄວ້ ມັນປຽກນະ ເອົາຕາກແດດໄວ້. ແລ້ວອີ່ແມ່ອອກໄປອັນບ້ານມື້ເຊົ້ານີ້ນີ້ ໄປຊື້ ພໍດີແຫຼະ ອີ່ແມ່ອອກໄປອັນຊື້ ແລ້ວກະຂໍຊາກນຳເຂົາ ຂໍຊາກນຳເຂົາໄວ້ຫັ້ນ. ຊາກນຳ ແລ້ວກະບາດນັ້ນແລ້ວກະເອົາມາ ແລ້ວມື້ແລງກະຈັ່ງເມືອ. ໄປຄັນໄດ້ອັນໝາກຄໍແລ້ວກະເອົາມາເດີ. ເອົາມາແລ້ວລູກອີ່ຫາຂາຍເດີ. ຂາຍ. ເອົາມາແລ້ວກະຊິຫາຂາຍ ຄັນແມ່ໄປຂາຍຜູ້ດຽວແລ້ວ ຂີ້ຢ້ານຖືກຜູ້ເຂົາອັນ ຂີ້ໂກງເອົາເຮົາ ຜູ້ເຂົາອັນບໍ່ດີນຳເຮົາ ແລ້ວເຂົາຊິໂກງເອົາຂອງເຮົາຊີ້ນະ ອີ່ແມ່ກະບໍ່ມີເງິນເດ້. ຈອມ ໄປກິນນ້ຳແມ່ ເຕັມແລ້ວ. ໄປກິນໝົດ ເຈົ້າໄປກິນນ້ຳ. ໄປ ນ້ອງເຕົ້າໄປເລີຍ. ສອງນ້ອງອາຍນີ້ຂີ້ຄ້ານເນາະ ບໍ່ຄືນ້ອງເຕົ້າ ນ້ອງເຕົ້າແຮມັນວ່າ. ໂອ້ຍ ເບິ່ງເພິ່ນອັນຫາສີເກີບເພິ່ນ ເອີຍ ຕີນດຳບໍ່ດຳ. ປາໂທ້ ລຸງຈັນກໍມາຫ່ຽວເນາະ ມາຫ່ຽວຫຼິ້ນນຳແມ່ເຮົາມີ ຜູ້ສາວ ແມ່ນບໍ່? ຜູ້ສາວມີ ແມ່ນບໍ່? ມັກບໍ່? ມັກແມ່ເຮົາມີບໍ່? ຈ້າມາໃໝ່. ນະ ນີ້ ຢູ່ນີ້ກໍໄດ້ຫຼິ້ນ ແລ້ວພວກລູກຢ່າໄປປ່າເດີ ຄັນໄປປ່າແລ້ວມັນຊິ ອ້າວ ອ້າຍົງ ແມ່ນຫຍັງອັນນັ້ນນະ? ແມ່ນຫຍັງຫັ້ນນະ? ເບິ່ງ ໃຫ້ແມ່ນົກເບິ່ງມາ. ລູກບໍ່ຕ້ອງຫຼິ້ນວັນນີ້ນະ. ແນ່ ຄັນລູກຫຼິ້ນວັນນີ້ລະ ນ້ຳແຟບ ນ້ຳສະບູ ບໍ່ຕ້ອງຫຼິ້ນເດີ. ເຮົາຈົ່ງໄວ້ຊັກເຄື່ອງແຟບນະ. ຫຼິ້ນວັນນີ້ ຄັນເຮົາສະກອງວັນນີ້ ນ້ອງອີບຸນຫຼອດມັນບໍ່ຮູ້ ມັນກິນກໍ ມັນກິນກະໄຕເບື່ອ. ຫຍັງ? ນ້ຳແຟບ. ນ້ຳແຟບ. ລູກບໍ່ຕ້ອງເຮັດອີກເດີ. ຢ້ານນ້ອງບໍ່ຮູ້ແລ້ວນ້ອງຊິກິນນະ. ນ້ອງຊິກິນນະ. ໄດ້ຍິນບໍ່ ແມ່ນົກບອກນະ? ອ້າຍົງເດ້ ບໍ່ໃຫ້ເຮັດເດີ. ນ້ອງເຕົ້າຄືກັນເດີ. ເຮົາຢ້ານນ້ອງກິນ ຄັນນ້ອງກິນແລ້ວມັນຊິໄຕເບື່ອ. ມັນຊິໄຕເບື່ອນີ້. ເອີ ເອົາຖິ້ມ. ຄັນອີ່ແມ່ຊິອອກໄປຊື້ໂຄມກະ ເກັບໄປແຕ່ເຊົ້ານີ້ ຢ້ານມັນອັນແດດຮ້ອນ ມື້ສວຍນະ ມັນຮ້ອນ. ມັນຮ້ອນ. ເອົາຢູ່ຖ້າລູກວ່າແຕ່ງໄປທັດ. ເອີ ສາວຕິກກະອີ່ໄປ. ເອີ ແມ່. ເອີ ແຕ່ງໜ້າກ່ອນ. ແຕ່ງໜ້າ. ເອົາລູກ ບຸນຫຼອດບໍ່ຕ້ອງເຮັດ. ແມ່ນຫຍັງອັນບຸນຫຼອດຈ້ຳນະ? ຄີມ. ຄີມ. ສາວຕິກນີ້ຊ່າງຊື້ຄີມມາຫາເນາະ ເອື້ອຍນົກນີ້ບໍ່ຮູ້ແນວຊິຊື້. ອັນນີ້ອ້າຍແກ້ວ. ເອີ ອັນຕິກຫາຫັ້ນເດ້ ແມ່ນຊື້ເອົາຜູ້ດຽວ. ອ້າຍແກ້ວເອົາມາໃຫ້. ເອີ. ໄດ້ຍິນສຽງກັນ ອາວາ ອາວາ ໄອ້ບຸນຫຼອດເຫັນນະ ຢູ່ ນ້ອງຊາຍບຸນມີເຫັນ ອາວາ ອາວາ ຢູ່ທາງນັ້ນ. ໜ້າກໍເລີ່ມຂາວແລ້ວເດ້ນະຕິກເນາະ. ບໍ່ຂາວນະ ບໍ່ຂາວແລ້ວເດ້. ຕິກກໍເລີຍວ່າອັນ ເຮຍ ທຳອິດໜ້າຕິກກໍເລີຍວ່າເປັນອັນໝຶກດຳໆຫຼາຍແລ້ວ ດຽວນີ້ເລີ່ມຈາງແລ້ວ ເປັນອັນໜ້າຂາວແລ້ວ. ຫາເຄື່ອງອັນສຳອາງຖືກແດ່. ຄັນເຂົ້າປ່າແລ້ວກໍເປັນຈ້ອຍດຳ ເປັນອັນຂີ້ສີຂີ້ໄຂ່ຂີ້ລາຍ ຢູ່ທີ່ແຮ່ແຕ່ງແຮ່ງາມວ່າ. ເບິ່ງແມ່ເຮົາເພິ່ນ ລ້າງໜ້າແລ້ວບໍ່ມື້ເຊົ້ານີ້ນະ? ລ້າງໜ້າແລ້ວ. ລ້າງແລ້ວ. ລ້າງ. ເອີ ລ້າງແລ້ວແຕ່ງໃໝ່ເນາະ. ແຕ່ງໃໝ່ເອົາ. ເອີ. ງາມເນາະ ວັນນີ້ນະເນາະ. ງາມ. ເອົ້າ ສາມນ້ອງອາຍເຫັນ. ເອົ້າ ໂອເຄເນາະທຸກຄົນເນາະ ແມ່ທຳອິດເພິ່ນກະຖືວ່າ ເອົາຍອດບຸນມາ ເພິ່ນກໍມາ. ເອົ້າ ຍັງບໍ່ໄປເອົານະ ເຂົາອີ່ຈອມເອົາມາມື້ວ່າ ອັນ ມື້ຄືນນີ້ເດ້. ມາເອີຍ ນົກຕັ້ງໃຫ້ບັກຫຼາຍໆ ໂກ. ນີ້ ຢູ່ໝໍ້ນີ້ ເຂົາເຈົ້າຢູ່ໝໍ້ ເຕັມໝໍ້. ບໍ່ມີຂອງກິນ. ເອີ. ບໍ່ມີອາຫານກິນ. ຕົວເອງວ່າບໍ່ມີເຂົ້າຊິກໍ ອັນຫັກກະຫຼ່ຳຍັງບໍ່ໄປເອົາ ຫັກກະຫຼ່ຳຢູ່ນຳອັນເຮືອນອັນຄົວຂອງສາວລີຫັ້ນ ມາຄົວກ່ອນ. ປາດຸກກະໝົດມື້ວານນີ້. ເອົາອັນນັ້ນຫັ້ນວ່າ ເອົາກະຫຼ່ຳຫັ້ນມາຂົ້ວ ຜັດໃສ່ນ້ຳມັນ. ບໍ່ມີນ້ຳມັນເອື້ອຍ. ນີ້ ຄັນບໍ່ມີກະອັນ ຢູ່ເຮືອນເອື້ອຍນົກກະຍັງ ຢູ່ເຮືອນສາວລີກະຍັງ. ຄັນຢູ່ເຮືອນນີ້ບໍ່ມີກະໄປຫາມ ໄປເອົານຳໂລດເດີ. ເອົາ ໂອເຄເນາະທຸກຄົນເນາະ ດຽວຄລິບນີ້ສາວນົກກໍຈະໄດ້ຂໍອະນຸຍາດຈົບຄລິບກັນພຽງເທົ່ານີ້ກ່ອນທຸກຄົນເອີຍ. ດຽວພົບກັນໃໝ່ໃນຄລິບຕໍ່ໄປເນາະ. ສະເພາະຄລິບນີ້ສາວນົກຂໍກ່າວຄຳວ່າ ສະບາຍດີ. ຂອບໃຈ FC. ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ.